ຄິດຮອດເນາະ ພໍ່ແມ່ເຮົາຢູ່ໄກກັນ ຄົນລະຝັ່ງ ຄືຂ້ອຍເວົ້າແຫຼະ ຂ້ອຍຕິດຢູ່ອັດຕະປື ຕອນນີ້ໄປໃສມາໃສບໍ່ໄດ້ ຖືກຂັງໄວ້ນ້ຳອ້ອມແຂວງເນາະ. ແຕ່ວ່າກໍມີແຕ່ໂທ ໜັງສືພິມວຽງຈັນທາມ ໄດ້ລາຍງານໂດຍອ້າງຄຳໃຫ້ສຳພາດຂອງທ່ານພັນໂທ ໄພຈິດ ໄຊຍະເດດ ຮອງຫ້ອງການຕຳຫຼວດ ປກສ ແຂວງຈຳປາສັກ ໃນວັນທີ 17 ກັນຍານີ້ວ່າ ພາຍຫຼັງທີ່ເຈົ້າໜ້າທີ່ໄດ້ມີການສືບສວນສອບສວນນາງ ຮວາຍເຮືອງ ໄຊຍະບູລີ ໝວຍ ອາຍຸ 30 ປີ ອາຊີບຄ້າຂາຍຢູ່ບ້ານສະເຫຼົາ ເມືອງໂພນທອງ ແຂວງຈຳປາສັກ ຊຶ່ງຜູ້ກ່ຽວໄດ້ຖືກກັກຕົວໃນວັນທີ 12 ກັນຍາ 2019 ທີ່ຜ່ານມານີ້ ນາງໝວຍໄດ້ຮັບສາລະພາບຕໍ່ການກະທຳທີ່ຜິດກົດໝາຍ ແລະ ຍັງໄດ້ຂໍ້ມູນທີ່ສຳຄັນຈາກຜູ້ກ່ຽວທີ່ມີການພົວພັນກັບກຸ່ມຄົນບໍ່ດີທີ່ຢູ່ທັງພາຍໃນ ແລະ ຕ່າງປະເທດ. ວ່າຮັກບໍ່ ໃຜບໍ່ຮັກບ້ານຮັກເມືອງໂຕເອງ? ໃຜແນ່ຊິຢາກໃຫ້ມັນເກີດເຫດການຄືຈັ່ງຊີ້? ຄືຂ້ອຍເວົ້າເລື່ອງງົບປະມານຂອງການຊ່ວຍເຫຼືອ ຕອນນີ້ມັນຍັງສະຖານະການຄັບຂັນ. ຂ້ອຍບໍ່ໄດ້ວ່າຮຽກຮ້ອງວ່າຢາກໄດ້ເຂົ້າ ຢາກໄດ້ນ້ຳ ບໍ່ ຫື. ຂ້ອຍເວົ້າແຄ່ເລື່ອງວ່າ ເປັນຫຍັງເຫດການແບບນີ້ມັນເກີດຂຶ້ນນີ້ນະ. ມື້ວານນີ້ພີ່ນ້ອງຂ້ອຍນັ່ງນຳກັນ ຂ້ອຍໄລຟ໌ສົດໂທຫາຜູ້ນັ້ນຜູ້ນີ້ ຮໍລຳໜຶ່ງນີ້ນະ ຊິບິນໄປຢ່ອນເອົາປະຊາຊົນຈັກລຳໜຶ່ງນີ້ຍັງບໍ່ມີ. ຄັນຂ້ອຍເວົ້າແລ້ວກະວ່າ ມຶງນີ້ສ້າງກະແສຈັ່ງຊັ້ນຈັ່ງຊີ້ ດິຊິບໍ່ໃຫ້ເວົ້າອີ່ຫຍັງເລີຍບໍ? ໃຫ້ຢູ່ຊື່ໆ ໃຫ້ມິດປາກຄືສະໄໝແຕ່ກີ້ຫັ້ນບໍ? ຂ້ອຍຍັງບອກພວກເຈົ້າແລ້ວວ່າມັນເບິດຍຸກ. ພວກເຈົ້າທີ່ເຂົ້າມາດ່າມາປ້ອຍຫັ້ນນະ ແມ່ນຕິຄອບຄົວພວກເຈົ້າບໍ່ໄດ້ຖືກນ້ຳໄຫຼ ບໍ່ໄດ້ຖືກນ້ຳພັດເຮືອນຊານບ້ານຊ່ອງຄືຄອບຄົວຂ້ອຍ? ໝູໝາເປັດໄກ່ ເຂົ້າໃນເລົ້າໃນເຍຍ ຕູ້ຢອກຕູ້ເຢັນ ເຄື່ອງເຮືອນຂອງຊານ ພວກເຈົ້າຄິດວ່າພວກຂ້ອຍນອນແລ້ວກໍຝັນເສກເອົາມາໄດ້ຊະບໍ? ບໍ່ໄດ້ເດີ ທຸກຄົນກໍດີ້ນລົນຫາ ມັນເສຍຫາຍມາແບບນີ້. ຖາມວ່າຢາກໃຫ້ໄດ້ຄືນບໍ່ ຊົດເຊີຍຄືນບໍ່ ກໍບໍ່. ແຕ່ທີ່ຈິງແລ້ວຫັ້ນນະ ຄັນຂ້ອຍເວົ້າເລື່ອງວ່າງົບປະມານໃນການລຳລຽງປະຊາຊົນອອກນີ້ນະ ຄັນວ່າເຮົາມີການກຽມພ້ອມ ເຮົາມີການບໍລິຫານທີ່ດີກວ່ານີ້ ມັນກະຊິສາມາດຊ່ອຍໄດ້ໄວ. ເພາະວ່າເຈົ້າເບິ່ງບ້ານອື່ນເມືອງອື່ນເຂົາຫັ້ນນະ ຢ່າຊິໄປສົມທຽບ ທ່ອນວ່າຢູ່ອາເມລິກາ ຂ້ອຍເວົ້າບ້ານໃກ້ເຮືອນຄຽງນີ້ນະ ພະມ້າ ຂະເໝນ ຫຼືວ່າຊິເປັນໄທ ຫຼືວ່າຊິເປັນຫວຽດນາມເອງນີ້ນະ ອຸປະກອນການຊ່ວຍເຫຼືອເຂົາມັນບໍ່ອຶດບໍ່ຢາກ. ອຸປະກອນການຊ່ວຍເຫຼືອເຂົາ ເບື້ອງຕົ້ນເຂົາຊ່ວຍກັນແບບໃດແບບໃດ ບັດບ້ານເຮົານີ້ເດ້ ສົ່ງແຕ່ທະຫານຊັ້ນຜູ້ນ້ອຍໄປ. ຂ້ອຍເວົ້ານີ້ນະ ຂ້ອຍບໍ່ໄດ້ດ່າເຂົາວ່າ ທະຫານບໍ່ໄປຊ່ອຍ ຕຳຫຼວດບໍ່ໄປຊ່ອຍ ບໍ່. ຂ້ອຍເວົ້າເລື່ອງວ່າງົບປະມານ ເຮົາກໍເບິ່ງຄວາມສຸ່ມສ່ຽງ ແຕ່ວ່າຄົນຊິເຂົ້າໄປໃນຈຸດໆນີ້ ມັນຕ້ອງເຂົ້າໄປດ້ວຍຮໍ ຫຼືວ່າຊິເຂົ້າໄປດ້ວຍເຮືອ. ຄັນນ້ຳມັນໄຫຼແຮງຈັ່ງຊີ້ແລ້ວ ເຮົາກໍເອົາຮໍໄປຮັບ. ເປັນຫຍັງຄືບໍ່ມີຮໍໄປຮັບເລີຍຈັກດີ? ໃນຖານະທີ່ຂ້ອຍນ້ອຍໃຈ ຂ້ອຍເປັນປະຊາຊົນຜູ້ໜຶ່ງທີ່ຖືກກະທົບເດນີ້ ເຮືອນຂ້ອຍກໍບໍ່ເວົ້າດອກ ຈົມໄປແລ້ວເນາະ. ເຮືອນຊານບ້ານຊ່ອງໃນນີ້ຫັ້ນ ໝູ່ກອງ ເຮືອນແຕ່ລະຄົນຈົມດິກນ້ຳໝົດແລ້ວ ຂຶ້ນໄປຢູ່ງອຍຢູ່ເທິງຫຼັງຄາ. ຖາມວ່າໃຫ້ເຂົາມານັ່ງໂລກງາມຄືພວກເຈົ້າເວົ້າ ມັນເປັນໄປບໍ່ໄດ້. ກໍໃຫ້ເຂົາເວົ້າ ເຂົາຈົ່ມແດ່. ອັນທີ່ຂ້ອຍເວົ້າມານີ້ ຂ້ອຍກໍບໍ່ໄດ້ເວົ້າວ່າໄປດ່າໄປປ້ອຍຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ ແຕ່ຂ້ອຍເວົ້າເລື່ອງຄວາມເປັນຈິງນີ້ນະ. ຂ້ອຍຖາມຄືນ ຄັນຄືພວກເຈົ້າເວົ້າວ່າ ເອີຍ ເຂົາກໍເຮັດວຽກດີ ຄັນນ້ອງນັ່ງໜ້າ ມຶງມານັ່ງຢູ່ນີ້ ມຶງຊິເຮັດວຽກໄດ້ບໍ່? ຂ້ອຍຖາມພວກເຈົ້າຄືນ ເງິນເດືອນພະນັກງານນີ້ນະ ຕົກຕໍ່ຄົນໜຶ່ງນີ້ ມັນຖືກສູງສຸດຖືກຜູ້ໜຶ່ງຈັກລ້ານ ເຂົາຈັ່ງມີເງິນໄປຊື້ລົດຊື້ເຮືອນ ໄປປົນເປີແນວອື່ນ. ພວກເຈົ້າຢ່າຊິປະຕິເສດຄວາມຈິງໂດຍການທີ່ແບບວ່າມາທັບຖົມຂ້ອຍ. ພວກເຈົ້າປະຕິເສດຄວາມຈິງຢູ່ຄູ່ມື້ນີ້. ຂ້ອຍຖາມຄືນວ່າເງິນເດືອນພະນັກງານນີ້ ມັນຖືກເດືອນໜຶ່ງຜູ້ໜຶ່ງຈັກລ້ານ? ຄືວ່າມີເງິນຫຼາຍແທ້ ໄປຊື້ລົດຊື້ເຮືອນໃຫ້ລູກໃຫ້ເຕົ້າ ຫຼືວ່າປະຕິເສດ? ຂ້ອຍເວົ້າອີ່ຫຼີຊະ ລະດັບວ່າ ຄັນວ່າເປັນລະດັບວ່ານາຍພົນນາຍພັນນີ້ ກະຊິເງິນເດືອນເທົ່າໃດ? ເຂົາຄືມີເງິນຫຼາຍແທ້ ສາມາດຊື້ລົດຊື້ເຮືອນ ຊື້ນັ້ນຊື້ນີ້ ລ່ຳລວຍຮັ່ງມີເຟື່ອງຟູ. ພວກເຈົ້າຄິດຈັ່ງໃດ? ຄິດວ່າການທີ່ຄົນຄົນໜຶ່ງອອກມາເວົ້າໃນສະຖານະການແບບນີ້ ຢາກໄດ້ຍອດໄລ້ຍອດແຊ ເອົາສະໝອງສ່ວນໃດມາຄິດ? ພວກເຈົ້າກໍເວົ້າໄດ້ຢູ່ດອກ ໂອ້ຍ ເຂົາກໍຊ່ອຍຫັ້ນແຫຼະ ມັນບໍ່ທ່ວງບໍ່ທັນ. ຂ້ອຍເວົ້າວ່າເຂົາກໍຊ່ອຍ ຂ້ອຍບໍ່ໄດ້ເວົ້າວ່າເຂົາບໍ່ຊ່ອຍ. ເຂົາຊ່ອຍ ແຕ່ຂ້ອຍເວົ້າເລື່ອງອຸປະກອນທີ່ຈາກຂັ້ນເທິງນີ້ ຄືບໍ່ເອົາມາໃຫ້ອ້າຍນ້ອງທະຫານເຂົາຮັບ ເຂົາໄດ້ຮັບ ເຂົາໄດ້ໃຊ້. ອັນທີ່ມັນທັນສະໄໝແດ່ຫັ້ນນະ ທັງໆທີ່ເຮົາກໍບໍ່ໄດ້ທຸກຍາກປາກໝອງປານນັ້ນ. ເຮົາເອງກໍບໍ່ແມ່ນຊິວ່າເປັນປະເທດທີ່ແບບວ່າດ້ອຍພັດທະນາເຖິງຂັ້ນຊິວ່າບໍ່ມີປັນຍາປານນັ້ນຫັ້ນນະ. ລະບົບທີ່ແບບວ່າໃຫ້ມັນໄວກວ່ານີ້ ສິ່ງທີ່ຂ້ອຍຮຽກຮ້ອງຄືຂ້ອຍຢາກໃຫ້ເຂົາຫັ້ນນະ ຄິດໄວ້ເດີ ເປັນບົດຮຽນເດີ ນ້ຳຖ້ວມນີ້ມັນຫຼາຍເທື່ອເດ້ ມັນບໍ່ແມ່ນແຕ່ເທື່ອດຽວ. ອົງການສິດທິມະນຸດສາກົນຖະແຫຼງວ່າ ທາງການລາວດ່ວນສະຫຼຸບຄະດີຂອງນາງ ຮວາຍເຮືອງ ໄຊຍະບູລີ.